ນີ້ ປາດ ອັນນີ້ກໍບໍ່ມີໃຜຢູ່ທຸກຄົນເດ້. ເພາະບ່ອນເພິ່ນຢູ່ໄດ້ນີ້ ເທິງບ່ອນເພິ່ນຢູ່. ອັນນີ້ກໍເປັນຊອກຫີນຊອກຫຍັງທຸກຄົນນະ. ບໍ່ມີເຂົ້າທຸກຄົນນະ ວ່າງເປົ່າເລີຍ. ໂອ້ ໂອ້ ໂຕ ກໍຖືວ່າມີຊາວບ້ານເພິ່ນຍັງມາຢູ່ທຸກຄົນ. ແຕ່ບໍ່ເຫັນເພິ່ນທຸກຄົນເດີ ງົງເລີຍເຮົານະ ງົງທີດຽວເລີຍ. ສະບາຍດີ ແລ້ວກໍສະຫວັດດີໝົດສູ່ຜູ້ສູ່ຄົນເດີທຸກຄົນເດີ. ຍິນດີເຂົ້າສູ່ຊ່ອງບ່າວຈຶກເຮັກເລີຄືເກົ່າ. ດຽວມື້ນີ້ເຮົາຊິພາທຸກຄົນໄປພຸ້ນແຫຼະ ວັດທຸກຄົນເດີ. ວັດນີ້ກໍສ້າງຂຶ້ນແຕ່ດົນແລ້ວທຸກຄົນເດີ ແຕ່ວ່າເປັນວັດທີ່ກາງປ່າເດ້. ແລ້ວກະ ແຕ່ບ້ານຄົນນະກະຫ່າງກັນອີກນະ ແຕ່ວ່າມັນຢູ່ໃນປ່າ ກະໃກ້ໆກັນກັບເຂດອັນປ່າສະຫງວນແຫຼະທຸກຄົນເດີ. ຖືວ່າມື້ນີ້ເຮົາມາກັບສາວອຸ່ນແດ່ທຸກຄົນເດີ. ເດ້ ສະບາຍດີ. ສະບາຍດີ. ແນວໃດມື້ນີ້? ຊິພາໄປບ້ານຫຍັງເກາະ? ໄປເບິ່ງວັດ. ບໍ່ແມ່ນບ້ານ ໃກ້ບ້ານອັນກະສົກເນາະ ວັດນັ້ນກະ. ແຕ່ວ່າໄກເຕີບເດ້. ຂ້ອຍບໍ່ຈັກ ຂ້ອຍບໍ່ເຄີຍໄປ. ບໍ່ເຄີຍເຫັນບໍ່ວັດນີ້? ບໍ່ເຄີຍໄດ້ຍິນ. ນັ້ນແຫຼະ ເຈົ້າວ່າວັດ ວັດ ຂ້ອຍຍັງຖາມ ວ່າວັດຖ້ຳເສືອ. ຕະບິດນະ ມັນມີເສືອແຕ່ເກົ່າຢູ່ໃນນັ້ນແຫຼະ ມັນຕາຍ ເຂົາວ່າຢູ່ໃນຖ້ຳນະ ແລະເຂົາເລີຍອັນມາຕັ້ງຊື່ໃສ່ ວັດຖ້ຳເສືອ. ແຕ່ກີ້ນະ ຕັ້ງແຕ່ອັນ 2017 ນະ ເຮົາເຂົ້າຕອນນັ້ນຫາ ມັນເປັນຊ່ວງທີ່ແບບວ່າເຮົາຢາກອະທິບາຍໃຫ້ທຸກຄົນຟັງນະ ເປັນຊ່ວງທີ່ແບບວ່າ ອັນແຕ່ລະຄົນນະໄປຂໍເລກຂໍຫວຍ ເຮົາກໍຢາກລືມແດ່ ໄປຂໍເລກຂໍຫວຍ ແລ້ວກະອັນມັນມີກະດູກດອກນີ້ຫັ້ນ ແຕ່ມັນຄືກະດູກອີ່ຫຼີທຸກຄົນນະ ແບບວ່າກະດູກອັນ ກະດູກແຂນນີ້ແຫຼະ ໜ້າຈະເປັນກະດູກເສືອນະ ເຮົາເບິ່ງນະ ໜ້າຈະແມ່ນຄວາມຜູ້ໃຫຍ່ເພິ່ນວ່າ ແລ້ວມາຂໍເລກ ແລ້ວຜູ້ບາງຄົນກໍຖືກເລກນັ້ນ ແລ້ວເພິ່ນເລີຍອັນ ມາຕັ້ງວັດອັນໃຫ້ເລີຍນະ ເພາະວ່າມັນເຂົ້າຄວາມຝັນ ຕະບິດກໍມີຍາຄູເພິ່ນອັນຈຳສິນ ອັນ ຫຼືວ່າທຸດົງ ອັນປາກົດຢູ່ບ່ອນນັ້ນນະທຸກຄົນນະ ບ່ອນວັດນະ. ດຽວໄປເບິ່ງນຳກັນວັດນີ້ວ່າມັນຊິເປັນຈັ່ງໃດນະ ແຕ່ວ່າເຮົາກະໄປຕັ້ງແຕ່ 2017 ນີ້ແຫຼະທຸກຄົນ ເສັ້ນທາງໄປກະ ແຕ່ວ່າລົງໄປນີ້ກໍເປັນຫ້ວຍນະ ແຕ່ວ່າທາງເສັ້ນນີ້ນີ້ເພິ່ນຈະບໍ່ຢາກທ່ຽວປານໃດ ລົດໃຫຍ່ບໍ່ຄ່ອຍທ່ຽວປານໃດ ແຕ່ວ່າຊ່ວງມາຍາມຝົນນີ້ຍາກເດ້ທຸກຄົນເດີ ຈັກມີຈັກບໍ່ມີໃນຍາຄູໃນວັດນັ້ນນະ. ຕະກີ້ນະ ໂອ້ ວັດນີ້ດັງຂະໜາດທຸກຄົນເດີ ມີຄົນຖືກເລກນະ ຫຼາຍລ້ານນະທຸກຄົນເດີ. ຄັນຕີເປັນເງິນໄທກໍມີເຮຍຄົນໜຶ່ງ ແຕ່ເຮົາກໍຈຳບໍ່ໄດ້ ບໍ່ລະບຸຊື່ທຸກຄົນ ເພາະວ່າເພິ່ນຖືກນະ 2 ຕື້ຕອນນັ້ນ. ນີ້ລົງໝ່ອງນີ້. ທຸກຄົນ ຖືວ່າບ່ອນເຮົາຢືນນີ້ກໍຕະກີ້ເປັນຂົວເດ້ມື້ນີ້ໄດ໋ ຂົວຈົມນີ້ກໍຂາດ ເພາະວ່າປີນີ້ນ້ຳມັນຫຼາຍທຸກຄົນເອີຍ. ນີ້ ຂົວໄມ້ນີ້ກໍຂາດນະ ແຕ່ກີ້ມັນຈະມີຂົວໄມ້ ອັນລົດຈັກເພິ່ນຈະທ່ຽວລົດໄຖນະ ແຕ່ວ່າໂຕນີ້ໜ້າຈະເປັນພວກລົດໃຫຍ່ທຸກຄົນເດີ ລົດແກ່ໄມ້ວິກ ຫຼືວ່າລົດບັນທຸກອີ່ຫຍັງຕ່າງໆນະ. ຖືວ່າມາເສັ້ນທາງໂຕນີ້ ຖືວ່າອັນຫວ່າງຊ່ວງຝົນຕົກນັ້ນມີອອຟໂຣດທຸກຄົນເດີ. ຝົນຕົກເບິ່ງແຮງ ໂຕນນີ້ແຫຼະນະ ເພິ່ນ ເຮົາເບິ່ງໃນຄລິບນະ ເພາະວ່າເພິ່ນໄປອັນບຸນອັນດ່ານມົນຫັ້ນແຫຼະ ແຕ່ບໍ່ແມ່ນບຸນ ເພິ່ນເອົາໄປຖວາຍນະທຸກຄົນນະ ເອົາໄປຖວາຍຂອງຢູ່ໃນວັດດ່ານມົນພຸ້ນແຫຼະ. ດຽວໄປນຳກັນທຸກຄົນ ເພາະວ່າວັດກໍຍັງບໍ່ໄດ້ໄກນະ ແຕ່ວ່າຫ່າງຈາກບ້ານອັນ ຕາບ້ານເຮົາມານີ້ກໍໄດ້ຢູ່ປະມານ 18 ຫຼື 19 ຫຼັກທຸກຄົນເດີ. ແຕ່ຖືວ່າທາງນີ້ ໂອ້ ບໍ່ໃຫ້ເວົ້າເລີຍ ຂີ້ຝຸ່ນທຸກຄົນເດີ. ນະ ຖືວ່າຮອດທາງແວ່ແລ້ວທຸກຄົນເດີ. ດຽວເຂົ້າໄປໃນກ່ອນ ຖືວ່າບັນຍາກາດມື້ນີ້ຫັ້ນ ຄືຝົນຈະຕົກບົດຂະໜາດທຸກຄົນເດີ. ຈະມີຖຽງເຂົາເດ້ ຖຽງເຂົາຜູ້ໜຶ່ງ ເຂົາເຈົ້າຈະນອນບໍ່ນີ້ນະ. ຄົນ ຖືວ່າເຮົາມາຮອດວັດເປັນທີ່ຮຽບຮ້ອຍນະ ຖືວ່າວັດກະບໍ່ມີຍາຄູຢູ່ນະ ເຮົາເບິ່ງນະ ແບບບໍ່ເຫັນໃຜເລີຍນະ. ແຕ່ວ່າວັດໂຕນີ້ເພິ່ນກໍເລີຍອັນສ້າງຂຶ້ນແລ້ວເປັນທີ່ຮຽບຮ້ອຍ. ອັນນີ້ຈະເປັນຫໍແຈກທຸກຄົນເດີ ນີ້ແຫຼະທີ່ເຮົາເວົ້າອັນນັ້ນວ່າ ຫຼາຍຄົນທີ່ແບບວ່າມາອັນວັດນີ້ແຫຼະ ມາຂໍພອນຂໍຫຍັງແຫຼະ ມີໂຊກມີລາບນະ ຖືກຫວຍຖືກເລກນະທຸກຄົນນະ. ເພິ່ນກໍໄດ້ມາສ້າງກຸຕິກຸຫຍັງນະ ຖືວ່າໂອເຄຫຼາຍທຸກຄົນເນາະ ໃຫຍ່ກວ້າງ ແລ້ວກໍມີພະສອງອົງ ພະອົງໃຫຍ່ນະ. ແຕ່ຖືວ່າເຮົາກໍບໍ່ຂໍເຂົ້າເດີທຸກຄົນ ເພາະວ່າເຂດຊາວບ້ານເຂດນີ້ເນາະ ເຂດໃກ້ນີ້ ເພິ່ນຈະເອົາອັນຕາໜ່າງອ້ອມນະ ເພິ່ນກໍໜ້າຈະບໍ່ໃຫ້ເຂົ້ານະ ເຮົາກໍຈະບໍ່ເຂົ້າທຸກຄົນເດີ. ດຽວຊິພາທຸກຄົນຍ່າງເລາະທົ່ວໆນີ້ນະ ແລ້ວກໍໄປເບິ່ງບ່ອນອັນທີ່ວ່າຖ້ຳເສືອ ຖ້ຳເສືອນະທຸກຄົນ ອັນທີ່ໄປທີ່ມາຂອງມັນຫັ້ນນະ ວັດນີ້ຈັ່ງອັນຮ້ອງຊື່ວ່າຖ້ຳເສືອນັ້ນນະ. ໄປ ດຽວເຮົາຊິພາທຸກຄົນໄປເບິ່ງ. ປາດໂທ້ ເດີ່ນນີ້ຄັກຂະໜາດທຸກຄົນນະ ໄປຫັ້ນຄັກຂະໜາດນະ ຫີນແຮ່ ທາງພຸ້ນເປັນຫີນດານນະທຸກຄົນນະ ທາງພຸ້ນນະ ແລ້ວກໍມີອັນກຸຕິອີກເທິງນະ. ຖືວ່າແຕ່ກີ້ນັ້ນເພິ່ນຈະເຮັດບຸນນະ ຄືວ່າສອງເທື່ອ ຫຼືວ່າສາມເທື່ອ ເພິ່ນຈະມາເຮັດບຸນຢູ່ໃນນີ້ນະ. ແຕ່ກີ້ນະ ຄົນເຕັມເດ້ ຊາວບ້ານແບບເຂດແຖວໃນນີ້ນະ ຊົນເຜົ່າບຣູ ທຸກຄົນເອີຍ ເຂດນີ້ໄດ໋. ນີ້ ປາດໂທ້ ຫີນດານໝົດທຸກຄົນແຖວນີ້. ນີ້ເດ້ ທາງລົງເລີຍ ອຶບ ປາດໂທ້ ພາທຸກຄົນມາເລາະມາຊົມເບິ່ງ ນີ້ ປາດໂທ້ ອັນນີ້ກໍບໍ່ມີໃຜຢູ່ທຸກຄົນເດ້. ຖືວ່າເປັນວັດຮ້າງກໍແມ່ນທຸກຄົນເດ້. ມີກອງ ມີອັນກອງບັງອີກເດ້ທຸກຄົນເດ້ ຢູ່ເທິງນະ. ເຮົາຈະບໍ່ຂຶ້ນເດີ ເຮົາຈະຂຶ້ນແຕ່ເຂດນີ້ທຸກຄົນເດ້. ຖືວ່າໄມ້ນີ້ຄັກທຸກຄົນນະ ໄມ້ເສັ້ນນີ້ເປັນໄມ້ເປື່ອຍນະ ແລ້ວກະມີໄມ້ໝຸນນີ້ ໄມ້ເສັ້ນນີ້ໄມ້ໝຸນນຳ. ນີ້ ຕອນນັ້ນຍາມອັນຄູບາເພິ່ນຢູ່ ເພິ່ນຈະດັງໄຟແບບນີ້ທຸກຄົນເດ້ ດັງໄຟ. ຕອນນັ້ນຫັ້ນພວກແມ່ອອກແມ່ຕົ້ນນັ້ນຈະມາໜຶ້ງເຂົ້າດັງໄຟ ບາງທີກະເພິ່ນເຂົ້າມາ ເພາະວ່າເຮືອນໄກແດ່ ບ້ານກະໄກແດ່ນະ ຫ່າງກັນຕາວັດນີ້ກະ ບ້ານໃກ້ຄຽງນີ້ກະຖືວ່າ 4-5 ໂລ ແລ້ວເພິ່ນຍ່າງມານະ ພວກຜູ້ເຖົ້າຜູ້ແກ່ເພິ່ນນະທຸກຄົນນະ. ບາງທີເຂົາກະມາໜຶ້ງເຂົ້າໜຶ້ງນ້ຳໃຫ້ ບາງທີເຂົາເຈົ້າບໍ່ໄດ້ມາ ເຂົາມາວຽກກະເພິ່ນໜຶ້ງກິນເອງທຸກຄົນນະ ຄູບາເຮັດກິນເອງ ກິນເຂົ້າໄປກໍບໍ່ມີແນວກິນກະທຸກຄົນນະ ເຂົາມີແຈ່ວກະກິນກັບແຈ່ວຫຍັງໄປນະ. ຖືວ່າທຳເລວັດທີ່ເພິ່ນອັນຕັ້ງໄວ້ນີ້ກະຄັກທຸກຄົນນະ ຖືວ່າເພິ່ນເລືອກເຮັດນີ້ກະເໝາະເຈາະນະ. ແຕ່ກີ້ນີ້ໃຜມາອັນມານີ້ບໍ່ໄດ້ນະທຸກຄົນນະ ແບບວ່າອາຍາຫຼາຍໆອົງຫັ້ນນະ ເຄີຍມານອນ ຫຼືວ່າເຄີຍມາປາກົດຢູ່ໃນນີ້ ແຕ່ກໍວ່າເພິ່ນກໍເຄີຍອັນເຈີດີທຸກຄົນເດີ ຜູ້ບາງຄົນກໍຢູ່ບໍ່ໄດ້ເລີຍອັນໄປ. ໃນຍາມກາງຄືນມື້ເດືອນດັບ ຫຼືວ່າເດືອນເພັງ ອັນນີ້ເຮົາໄດ້ຍິນຈາກຜູ້ໃຫຍ່ເຂົາເວົ້າແວ່ວໆນະ ໜ້າຈະແມ່ນຄວາມເພິ່ນ ສຽງໝາຫອນ ໝາເຫົ່າ ໝາແຄມບ້ານອື່ນ ແລະແຖວນີ້ຈະຢູ່ບໍ່ໄດ້. ຜູ້ບາງຄົນກະ ຊາວບ້ານເຂົາກໍເຊື່ອວ່າບ່ອນນີ້ນະ ມີທຸກຄົນເດີ ມີສິ່ງลี้ລັບນະທຸກຄົນນະ. ອັນນີ້ເພິ່ນກໍຕັ້ງປາກົດເອົາໄວ້ ອັນນີ້ກໍ ຫຼືວ່າເປັນອັນສິນທຸກຄົນນະ ບ່ອນຢູ່ ແຕ່ຕັ້ງບໍ່ແລ້ວ ໂຕນີ້ນະ ໜ້າຈະແມ່ນເຮັດສິນ ຢາກຂຶ້ນນັ່ງສະມາທິບໍ່ ເຮົາກໍບໍ່ຈັກທຸກຄົນເອີຍ. ຖືວ່າໄປແຕ່ພຸ້ນກໍເປັນເຫວເລີຍທຸກຄົນເອີຍ. ຖືວ່າບ່ອນວິວເພິ່ນເຮັດນີ້ເປັນເຫວ ໄປປູ້ນຫັ້ນເດກໍເປັນໄຮ່ນາເຂົາທຸກຄົນເອີຍ. ປາໂທ້ ຊ່ວງນີ້ໃບໄມ້ກໍເລີ່ມຫຼົ່ນແລ້ວເດ້ ມັນເຖິງລະດູກໍຈະຮອດເດືອນ 3 ແລ້ວທຸກຄົນເດີ. ອີກຈັກໜ້ອຍກໍຫຼົ່ນໝົດແລ້ວກໍງາມໝົດແລ້ວ ແຖວນີ້ໃບໄມ້ປົ່ງເດ້. ນີ້ກໍຄືວັດປ່າຖ້ຳເສືອທຸກຄົນນະ. ດຽວເຮົາຊິພາທຸກຄົນໄປເລາະເບິ່ງກະໂຕຖ້ຳເສືອນະທຸກຄົນນະ. ອັນນີ້ແມ່ນທາງລົງຖ້ຳທຸກຄົນເດີ. ຖືວ່າຍັງມີອັນຄົນມາຢູ່ແຖວນີ້ເດ້. ຖືວ່າເປັນແຖວນີ້ເປັນກໍໜໍ່ໄມ້ທຸກຄົນເນາະ ລົງໄປເລື້ອຍໆ ແລ້ວກໍມີອັນກຸດນ້ອຍອີກນະ ຢູ່ນັ້ນນະ. ໂຕນັ້ນກໍກຸດຍັງບໍ່ທັນແລ້ວທຸກຄົນເອີຍ ຢູ່ບໍ່ລຸ່ມອັນນີ້. ໄປ ດຽວພາທຸກຄົນລົງໄປເບິ່ງນຳກັນ. ປາດໂທ້ ຕ້ອງເບິ່ງກຸດກ່ອນ ຖືວ່າສູງເດ້ທຸກຄົນ ຖ້າເຮົາລົງມານີ້ກໍ ເບິ່ງນີ້ ນີ້ກໍເປັນກຸດທີ່ເຮັດບໍ່ແລ້ວ ເຮັດແລ້ວແລ້ວທຸກຄົນເອີຍ. ບ່ອນນີ້ໜ້າຈະແມ່ນອັນ ພວກພໍ່ອອກແມ່ອອກ ເພິ່ນມາພັກເຊົາມື້ນີ້ນະ ແຕ່ວ່າເຮົາເບິ່ງຖອນຕະປູ ອັນຖອນໄມ້ອອກເລີຍ ເຫັນແຕ່ຕະປູຢູ່ແຖວນີ້. ໂອ້ ທາງພຸ້ນກໍມີນ້ຳອັນບາດານເດ້ ສູບເອົາທາງພຸ້ນ. ຖືວ່າເຂດນີ້ເປັນຮ່ອງໝົດທຸກຄົນເອີຍ. ຖືວ່າແຕ່ກີ້ນີ້ເພິ່ນໄດ້ເຮັດອັນບ່ອນອາມ້ຽນເຄື່ອງ ຫຼືວ່າພໍ່ອອກແມ່ອອກເພິ່ນໄດ້ມາໃນວັດນີ້ ໄດ້ໃຫ້ມານອນບ່ອນລຸ່ມນີ້ ໃຫ້ມາພັກເຊົາບ່ອນນີ້ທຸກຄົນເດີ ຫັ້ນນະ. ແຕ່ວ່າດຽວນີ້ນະ ເພິ່ນໄດ້ຖືກມ້າງແລ້ວ ເພາະວ່າຍາຄູກະບໍ່ຄ່ອຍໄດ້ເຫັນ ຢູ່ນີ້ ຜູ້ວ່າມາປະຈຳພັນສາທຳອິດອີ່ຫຼີກະຢູ່ໃນວັດໂຕນີ້ຫັ້ນ ເພິ່ນໄປບ່ອນອື່ນແລ້ວທຸກຄົນເດີ ເພິ່ນໄປຈຳແຖວອື່ນລະ ຜູ້ເຄີຍອັນຢາກສ້າງວັດບ່ອນນີ້ຫັ້ນນະ. ໄປເບິ່ງຖ້ຳທຸກຄົນເດີ. ປາດໂທ້ ມີແຕ່ກ້ອນໄມ້ໝົດ ແຖວນີ້ແປ້ນເດ້. ແຕ່ວ່າຄົນຍັງມາທຸກຄົນເດີ ແຖວນີ້ເດ້ ເພິ່ນໄດ້ດັງໄຟຢູ່ນີ້ນະເດ້. ມີຖ້ວຍມີຫຍັງນະ ຢູ່ໃນນີ້ນະ. ແລ້ວກໍມີຄ້ອງທຸກຄົນເດີ ເດ້ ຕິບເຂົ້າຕິບນ້ຳນີ້ ບໍ່ມີເຂົ້າທຸກຄົນເນາະ ວ່າງເປົ່າເລີຍ. ໂອ້ ໂອ້ ໂທ້ ກໍຖືວ່າມີຊາວບ້ານເພິ່ນຍັງມາຢູ່ທຸກຄົນ. ແຕ່ວ່າບ່ອນລຸ່ມນີ້ ມັນມີນ້ຳສ້າງທຸກຄົນນະ. ອັນນີ້ມັນກໍເປັນອີງຕາມນຳບຸກຄົນເນາະທຸກຄົນເນາະ. ບໍ່ເຊື່ອຢ່າລົບຫຼູ່ ໃຜເປັນເຈັບເປັນໄຂ້ ຫຼືວ່າໂຊງມາຫຼາຍປີ ເອົານ້ຳໂຕນີ້ໄປຫົ່ມ ຫຼືວ່າໄປກິນທຸກຄົນ. ເອົາໃຫ້ລູກໃຫ້ຫຼານທີ່ເຈັບປ່ວຍໄດ້ພະຍາດເວົ້າບໍ່ເປັນ ຫຼືວ່າປ່ວຍຫຍັງຕ່າງໆນະທຸກຄົນ. ພໍໄປກິນແລ້ວ ມັນຖືກກັບບາງຄົນກໍດີທຸກຄົນນະ. ກໍຫຼາຍຄົນເລີຍ ວັດໂຕນີ້ ວັດຖ້ຳເສືອນີ້ກໍເລີຍມີຊື່ສຽງໄປອີກທຸກຄົນເດີ. ປາດໂທ້ ອັນນີ້ໜ້າຈະເປັນບ່ອນເພິ່ນນັ່ງສະມາທິທຸກຄົນເດ້. ນີ້ ຖືວ່າເປັນຖ້ຳອຸໂມງພຸ້ນເດ້ ເຂົ້າໄປໃນພຸ້ນເດ້. ແຕ່ວ່າໄດ້ຍິນສຽງອັນຂຽດອອດທຸກຄົນເດີ ຢູ່ບ່ອນໃນນີ້. ນີ້ ທົ່ວບ່ອນໃນເພິ່ນກໍກອງ. ຮະ? ປົດເກີບແລ້ວຫັ້ນ ໃຫ້ປົດເກີບບໍ່? ບໍ່ທັນໄດ້ຢຽບເດີ ເບິ່ງຖອຍມາຄືນ ຖອຍຄືນບໍ່? ອັນນີ້ຍາຄູເພິ່ນຢູ່ບ່ອນໃນນະ ເຮົາຈົນຕື່ນ ເພາະວ່າເພິ່ນຢູ່ບ່ອນໃນ ເຮົາກໍນຶກວ່າບໍ່ມີເພິ່ນນະທຸກຄົນນະ. ເພິ່ນຮູ້ຈັກເດ້ ຍານີ້ເດ້. ໄປ ລົງກ່ອນເຮົາ. ເອົາ ລົງໄປທຸກຄົນເດີ. ເຮົານຶກວ່າຊິບໍ່ມີຄົນເດ້ ທີ່ແທ້ຍ່າເພິ່ນກະຍັງຢູ່ນີ້ເດ້. ໃນຖ້ຳ. ເບິ່ງ ປິດກ້ອງໜ້ອຍໜຶ່ງເດີ ຢ່າຊິໃຫ້ເວົ້າດີໆເດີ ເບິ່ງ ປິດກ້ອງໜ້ອຍໜຶ່ງ. ໂດຍ ໂດຍ. ເອົາ ອ່ະ ທຸກຄົນ ກະໄດ້ພໍ້ຍ່າພຸ້ນແຫຼະ ຢູ່ໃນຖ້ຳນະ. ດຽວເຮົາກະຈະໄປອັນຕົ້ມນ້ຳໃຫ້ຍ່າເພິ່ນ ຢູ່ບ່ອນອັນກຸຕິເພິ່ນຢູ່ເທິງນະ. ແຕ່ວ່າເຮົາຈົນຕື່ນທຸກຄົນເດີ ເຮົາກັບສາວອຸ່ນຈົນຕື່ນ ເພາະວ່າໄດ້ຍິນສຽງເພິ່ນນະ ບໍ່ນຶກວ່າເພິ່ນຈະຢູ່ໃນຖ້ຳນະ ແບບວ່າຄືແບບບໍ່ມີໃຜເລີຍນະທຸກຄົນນະ. ດຽວເຮົາຈະຂຶ້ນໄປກຸຕິເພິ່ນທາງເທິງນີ້ແຫຼະ. ນີ້ ຖືວ່າເພິ່ນປູກຫົວສີໄຄໄດ້ແຖວນີ້ເດ້. ເພາະວ່ານ້ອງນີ້ເພິ່ນປູກປາ ອັນເພິ່ນປ່ອຍປາທຸກຄົນເດີ. ນີ້ນະ ປ່ອຍປາ ປ່ອຍໄວ້ລ້ຽງເບິ່ງທຸກຄົນເດີ. ຖືວ່າຫົວສີໄຄເຕັມໝົດແຖວຫ້ອງ ອັນຂຶ້ນໄປເທິງເປັນກຸຕິເພິ່ນ. ອ່ະ ດຽວໄປທຸກຄົນເດີ ໄປເບິ່ງນຳກັນວ່າບ່ອນກຸຕິເພິ່ນຢູ່ຈະເປັນແນວໃດເດ້. ແຕ່ວ່າບ່ອນຖ້ຳເສືອນີ້ຈະມີຕຳນານ ຫຼືວ່າເລົ່າເລື່ອງອີ່ຫຍັງຕ່າງໆ ເພາະວ່າເມື່ອກີ້ນີ້ຢາກຖ່າຍຍ່າເພິ່ນ ກະຍ່າເພິ່ນບອກວ່າ ຍັງບໍ່ທັນສະດວກປານໃດ. ດຽວເພິ່ນບອກວ່າໃຫ້ເຮົາໄປຕົ້ມໝໍ້ນ້ຳກາເຟແລ້ວ ແລ້ວເພິ່ນຈະເລົ່າເລື່ອງປະຫວັດເພິ່ນນະທຸກຄົນນະ. ມີຖ້ວຍໝໍ້ຢູ່ທຸກຄົນເດີ. ເດ້ ກຸຕິຍ່າເພິ່ນນະ. ອັນນີ້ກໍເປັນກຸຕິອີກອັນໜຶ່ງທຸກຄົນເດີ ກຸຕິຍ່າເພິ່ນ. ອັນນີ້ບ່ອນເພິ່ນຢູ່ ອັນນີ້ໃຫ້ສາວອຸ່ນອັນດັງໄຟໃຫ້ເພິ່ນ ຕົ້ມໝໍ້ນ້ຳຮ້ອນໄວ້ໃຫ້ເພິ່ນນະ. ເດ້ ນີ້ທຸກຄົນເດີ. ດຽວມາເບິ່ງເບິ່ງນີ້ ໝາກຂີ້ຫີນນີ້ເປັນຊ້າງເປັນຫຍັງ ຮູບມັນເປັນງູກໍແມ່ນທຸກຄົນເດີ. ນີ້ ບ່ອນນີ້ນະ ເປັນບ່ອນເພິ່ນນັ່ງສະມາທິ ວັນສິນວັນພະອີ່ຫຍັງນະທຸກຄົນນະ. ນີ້ເຫັນບໍ່ ເພິ່ນຍ່າງຈຸດກຽງໝົດແຖວນີ້ ແລ້ວກໍເພິ່ນຢາດທຽນຢູ່ມື້ນີ້ທຸກຄົນນະ. ເພິ່ນຈະນັ່ງທຳສະມາທິມື້ນີ້ ສິນດັບສິນໃຫຍ່ຫຍັງນະ. ເດ້ ເພາະວ່າບ່ອນເພິ່ນຢູ່ໄດ້ນີ້ ເທິງບ່ອນເພິ່ນຢູ່. ອັນນີ້ກໍເປັນຊອກຫີນຊອກຫຍັງນະທຸກຄົນນະ. ຖືວ່າຢູ່ບ່ອນນີ້ນີ້ ເພິ່ນຈະອາໄສກິນນ້ຳໃນນີ້ໄດ໋. ເພິ່ນຂຸດນ້ຳທຸກຄົນເດີ ແຕ່ວ່າແຫ້ງແລ້ວນ້ຳນີ້. ຕອນນັ້ນເພິ່ນຈະກິນບ່ອນນີ້ ຍາມເດືອນ 9 ເດືອນ 10 ນີ້ ເພິ່ນຈະກິນຢູ່ບ່ອນນີ້. ໂອ້ ເພິ່ນເອີຍ ເພິ່ນຖືວ່າເພິ່ນມາປະຈຳຢູ່ນີ້ກໍຫຼາຍປີເຕີບແລ້ວນະ. ຄືວ່າຢູ່ນີ້ນີ້ມັນມີຕຳນານ ຄືຍ່າເພິ່ນເວົ້າເລົ່າມີນີ້ແຫຼະ ແຕ່ເຮົາຢາກອັດເປັນເທບເປັນວິດີໂອ ເພິ່ນກະຍັງບໍ່ອະນຸຍາດທຸກຄົນເດີ. ເຮົາກະບໍ່ຟ້າວຖ່າຍນະ ເພິ່ນບໍ່ໃຫ້ຖ່າຍນະທຸກຄົນເອີຍ. ເພິ່ນວ່າຕຳນານເລື່ອງນີ້ ນ້ຳໄຫຼມານີ້ ໄຫຼມາຕັ້ງແຕ່ມັນກ່ຽວກອດອີ່ຫຍັງເພິ່ນວ່າ ຕັ້ງແຕ່ທາດພະນົມພຸ້ນນະ ເພິ່ນວ່ານະ ກ່ຽວກັບເລື່ອງລາວແຕ່ພຸ້ນມານະ. ແຕ່ວ່າວັດນີ້ກະເພິ່ນນັ້ນແຫຼະເປັນຜູ້ຕັ້ງຜູ້ສ້າງສານະ. ເຮົານຶກວ່າເພິ່ນນະບໍ່ໄດ້ຢູ່ແລ້ວ ແຕ່ມື້ກີ້ນີ້ເພິ່ນໄອເຮົາຈົນຕື່ນທຸກຄົນເດີ. ອັນນີ້ເປັນກົກໄມ້ ກົກໄມ້ ແລ້ວກະກົກອັນນັ້ນທຸກຄົນ ກົກເປື່ອຍ ຢູ່ກ້ອນນຳກັນ. ເພິ່ນຈະມາຄອບມາແຕ່ງຂັນຈະຢູ່ບ່ອນນີ້ນະ ແລ້ວກະບ່ອນນັ້ນກະແມ່ນທຸກຄົນເດີ. ເພິ່ນກໍຈະມາຢູ່ນີ້ ນັ່ງສະມາທິແຖວນີ້ແມ່ນໝົດ. ແລ້ວກະມີອັນກວດ M100 ນີ້ເປັນນ້ຳຢາດ ແລ້ວກະທູບທຽນນະ. ເພິ່ນຈະມາອັນບອກກ່າວເທວະດາ ຫຼືວ່າສິ່ງສັກສິດຢູ່ເຫຼົ່ານີ້ນະທຸກຄົນນະ. ຍ່າເພິ່ນຈະຈຳສິນຢູ່ນີ້. ເພິ່ນຈະບໍ່ມີອັນຈົວ ຫຼືວ່າຄູບາໂຕອື່ນເດີທຸກຄົນເດີ. ເພິ່ນຈະຢູ່ຜູ້ດຽວເພິ່ນຕາມລຳພັງເລີຍ. ມີແຕ່ພໍອອກມາແລ້ວກະເພິ່ນກໍເລີຍອັນເວົ້ານຳທຸກຄົນນະ. ແຕ່ວ່າຊິແບບມີຈົວບໍ່ ມີຍາຄູອົງອື່ນບໍ່? ບໍ່ມີທຸກຄົນນະ ເພິ່ນຢູ່ຜູ້ດຽວເລີຍ ຢູ່ແຖວວັດອະທຳເສືອນີ້ນະທຸກຄົນນະ. ແຕ່ວ່າເພິ່ນໃຊ້ອັນບໍລິຫານໄຟນີ້ ຄືແຜງໂຊລາເຊວແຜ່ນໃຫຍ່ທຸກຄົນ ແຜ່ນດຽວ ເພາະວ່າເອົາໄວ້ສາກໂທລະສັບ ແລ້ວກະເອົາໄວ້ເອົາໄຟນີ້ໄຕ້ນະທຸກຄົນນະ. ໄຕ້ເຍືອງແຖວວັດນີ້ແຫຼະ ແຜງໂຊລາເຊວ ເພາະວ່າມາເຂດນີ້ໄຟຟ້າມັນກໍບໍ່ມີທຸກຄົນເດີ. ຫຼືວ່າຜູ້ໃດມີບຸນ ຫຼືມີໃຈສັດທາທຸກຄົນ ກະ ຫຼືວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າປະເທດໃດກໍແລ້ວແຕ່ທຸກຄົນ ໂມທະນາບຸນ ຫຼືວ່າຢາກສ້າງບຸນ ຫຼືວ່າສ້າງກຸສົນ ມອບເງິນໃຫ້ວັດ ຫຼືວ່າເຄື່ອງຫຍັງຕ່າງໆ ກໍມາມອບໄດ້ທຸກຄົນເດີ. ອັນນີ້ກໍຄືວັດຖ້ຳເສືອ ເມືອງພະລານໄຊ ແຂວງສະຫວັນນະເຂດຂອງເຮົາ. ແຕ່ວ່າເພິ່ນຢູ່ຕິດກັນກັບບ້ານນີ້ກໍບໍ່ໄດ້ຕິດບໍ່ໄດ້ ກັບໃກ້ບ້ານຊຽງແລ ແລະ ວັດໂຕນີ້ຂຶ້ນນະທຸກຄົນນະ. ທຸກຄົນ ຈັ່ງໃດກໍໃຜຢາກຊ່ວຍສູ້ ຫຼືວ່າຢາກມອບນ້ຳໃຈເລັກໆນ້ອຍໆ ສ້າງວັດສ້າງວາ ຫຼືວ່າຈະເອົາເຄື່ອງຂອງບໍລິຈາກກໍໄດ້ນະທຸກຄົນນະ. ຫຼືວ່າຕິດຕໍ່ທາງເຮົາກໍໄດ້ ຫຼືວ່າວັນແລ້ວ ແລ້ວກະເຮົາຈະມາສົ່ງໃຫ້ຍ່າເພິ່ນທຸກຄົນເດີ. ກໍໃຜມີໃຈບຸນຈັດທານະ ໃຈບຸນໃຈສັດທາທຸກຄົນ. ໂອ້ ເວົ້າຜິດເວົ້າຖືກຢູ່. ອັນນີ້ກໍຍ່າເພິ່ນຝາກມານະ ກໍແບບພີ່ນ້ອງທີ່ແບບມີໃຈສັດທາແດ່ຫັ້ນນະທຸກຄົນ. ທຸກຄົນ ຖືວ່າເຮົາອັນພັກຖ່າຍແລ້ວ ອາຍ່າເພິ່ນໃຊ້ອັນໃຫ້ໄປຊື້ອັນໃນຕາເວັນທຸກຄົນເດີ. ພັດມາແລ້ວເພິ່ນຈະຖ່າຍວັນນີ້ ຮ້ອງຫາກໍບໍ່ເຫັນນະ ຮ້ອງຫາເພິ່ນ ຈັກເພິ່ນໄປໃສ. ແຕ່ຂຶ້ນໄປກຸດບໍ່ເທິງ ບໍ່ຂຶ້ນໄປເບິ່ງລະ ຫາເບິ່ງລອບໆ ມັນບໍ່ເຫັນເພິ່ນ ຈັກໄປໃສ. ຍ່າ ຍ່າ ຍ່າເອີຍ ຂ້ານ້ອຍມາສົ່ງເງິນແລ້ວມັນບໍ່ໄດ້ໄດ໋ໃນຕາເວັນນະ. ບໍ່ເຫັນເພິ່ນ ແຕ່ເພິ່ນບອກວ່າຊິໃຫ້ອະນຸຍາດໃຫ້ຖ່າຍນະ ພັດມາແລ້ວບໍ່ເຫັນເພິ່ນ ເພິ່ນວ່າຈະນັ່ງຢູ່ບ່ອນນີ້ ສຸດທ້າຍແລ້ວບໍ່ເຫັນ. ຍ່າ ເອົາແລ້ວ ບໍ່ເຫັນທຸກຄົນເດ້. ໂອ້ ອັນນີ້ກໍໄປຖ້ຳເລິກ ຈັກໄປຢູ່ໃສ. ຍ່າ ອັນລະ ບໍ່ເຫັນເພິ່ນທຸກຄົນເດີ. ບ່ອນນີ້ເພິ່ນນັ່ງກຸຕິຢູ່ມື້ກີ້ນີ້ ຢູ່ບ່ອນນີ້ ເຫັນປຶ້ມນະ ແຕ່ບໍ່ເຫັນເພິ່ນ ບໍ່ເຫັນເລີຍ. ຮະ? ເຫັນ ແຕ່ບໍ່ເຫັນເພິ່ນ ແຕ່ບໍ່ເຫັນເພິ່ນທຸກຄົນ ຈັກໄປໃສລະ. ເພິ່ນວ່າຊິໃຫ້ຄຳສຳພາດເຮົານະ ເພິ່ນວ່ານະ ເຮົາວ່າຊິສຳພາດເພິ່ນ ແຕ່ມາແລ້ວບໍ່ເຫັນເພິ່ນ ຈັກໄປໃສ. ງົງເລີຍທຸກຄົນເດີ ເລາະຫາທົ່ວໝົດລະວັດບໍ່ເຫັນ. ອັນນີ້ກໍຢູ່ພາຍໃນຖ້ຳ ອັນນີ້ກໍເປັນແອ່ງນ້ຳນະ. ແລ້ວວ່າຊິຖາມເພິ່ນ ບໍ່ເຫັນຊ້ຳ ແອ່ງນ້ຳແຕ່ວ່າສັກສິດຫັ້ນນະ. ມີຢູ່ ແຕ່ແຫ້ງແລ້ວນ້ຳກໍເພິ່ນລ້າງເດ້ ໂຕຜູ້ມີນ້ຳເດ້ ແຕ່ບໍ່ເຫັນເພິ່ນທຸກຄົນເດີ ງົງເລີຍຫັ້ນນະ ງົງທີດຽວເລີຍ. ຍ່າ ບໍ່ເຫັນເວີຍ ເປັນຖ້ຳເປັນຫຍັງຢູ່ ເຮົາກໍບໍ່ກ້າເຂົ້າໄປປານໃດທຸກຄົນນະ ຢ້ານຄືເພິ່ນເວົ້ານັ້ນແຫຼະ ງູຈົງອາງ ທັງງູທັງອັນລອຍມາບ່ອນເພິ່ນອັນນັ່ງສະມາທິມື້ນີ້ນະ ແມ່ນເພິ່ນວ່ານະ. ມີແຕ່ເຮົາກໍຊິເອົາເງິນເພິ່ນນີ້ປະນີ້ ປະໝ່ອງເກົ່ານີ້ ແຕ່ວ່າໃນຕາເວັນບໍ່ໄດ້ ບໍ່ແມ່ນວ່າບໍ່ໄດ້ໄປຊື້ດອກ ສາມບ້ານເຮົາໄປຊື້ນະ ບໍ່ໄດ້ ບ້ານກະສົກ ກະສົກເໜືອ ກະສົກໃຕ້ ແລ້ວກໍບ້ານຊຽງແລ ບໍ່ໄດ້ເລີຍທຸກຄົນເດີ. ມາຫາເພິ່ນແຫຼະ ເພິ່ນວ່າຊິອັນ ຖາມເປັນໄປເປັນມາຂອງເພິ່ນ ແລ້ວເພິ່ນວ່າ ມາກ່ອນພໍ່ອອກ ວ່າຊື້ອັນນັ້ນ ໃນຕາເວັນວ່າມາໃຫ້ອັນຍ່າແດ່ວ່າ ເອົາສອງຖົງ ຍ່າໃຫ້ ຝາກເງິນຖົງໜຶ່ງ ແລ້ວເພິ່ນວ່າຊື້ໃຫ້ຍ່າແດ່ເດີຖົງໜຶ່ງ ໂຕເອງວ່າ ໂດຍ ໂຕເອງວ່ານະ ເອົາແລ້ວແຫຼະ ເພິ່ນມາແລ້ວບໍ່ເຫັນບັດນີ້ ຕາຍບັດນີ້ ບໍ່ເຫັນເພິ່ນ ກໍເລີຍປະເງິນຢູ່ນີ້ທຸກຄົນເດີ. ແຕ່ວ່າກວ້າງເດ້ ຖ້ຳນີ້ກໍບໍ່ເຫັນເພິ່ນເລີຍ ຍ່າ ໂອ້ ຕົວນັ້ນເຂົ້າໄປພຸ້ນ ຮະ ບໍ່ເຫັນເພິ່ນກໍອອກນອກເຮົາທຸກຄົນເດີ. ສະອຸ່ນນັ່ງຖ້າບໍ່ເນາະ ບໍ່ເຫັນເນາະ ຈັກເພິ່ນໄປໃສ ຈັກແຫຼະ ເວົ້າບໍ່ໄດ້ເດ້. ສາມີກະທາຫາຍຕົວ ປິດໄຟນະ ເວົ້າບໍ່ໄດ້ເດ້. ຍັບອອກມາ ນີ້ທາງຖ້ຳທຸກຄົນ ຖືວ່າເປັນອຸໂມງມັນນະ ແຕ່ເຮົາກໍບໍ່ຮູ້ດອກ ຈັກເພິ່ນຫາຍຕົວຈັກອີ່ສັງນະ. ອັນນີ້ບໍ່ແມ່ນວ່າເລື່ອງຕະຫຼົກທຸກຄົນນະ ເວົ້າຄວາມຈິງເດ້. ເພາະວ່າເຮົາລົງມານີ້ທຳອິດກໍຈົນຕື່ນເນາະເຮີ້ຍ ເຮົາລົງມາເພິ່ນໄອໃສ່ ອັນນີ້ບໍ່ມີໃຜຢູ່ ເພິ່ນມານີ້ບໍ່ເຫັນເລີຍ ຫາເລາະທົ່ວມັນລະບໍ່ເຫັນເພິ່ນນະ. ກໍເລີຍປະເງິນ ມັນບໍ່ໄດ້ຂອງມັນ. ງົງເລີຍເຮົານະ ຂົນລຸກເລີຍພີ່ນ້ອງເອີຍ. ໄດ້ຍິນແຕ່ເຂົາເວົ້າ ອັນນີ້ມາເຈີກັບຕົວເອງ ຫາເພິ່ນບໍ່ເຫັນ ແຕ່ເພິ່ນນະເຈັບຫຼັງ ເພິ່ນວ່າຊິນັ່ງຖ້າມື້ນັ້ນເນາະເຮີ້ຍ ແຕ່ມື້ນີ້ບໍ່ເຫັນເພິ່ນມື້ນີ້ ແຕ່ວ່າຊິນອນຖ້າໝົກສາດແມ່ນບໍ່? ນອນຖ້າບ່ອນພະພຸດທະຮູບນັ້ນ ບ່ອນນັ້ນແຈ້ງໆໃນຫັ້ນ ແຕ່ບໍ່ເຫັນມື້ນີ້ ເຮົາກໍບໍ່ຈັກດອກອັນນີ້. ງົງເລີຍ ຮ້ອງຫາກໍສະໝອຍ ຂົນລຸກເລີຍທຸກຄົນເດີ ເພາະວ່າເພິ່ນມາປະຈຳພັນສາຢູ່ບ່ອນນີ້ຫຼາຍປີແລ້ວ ເພິ່ນມາຢູ່ນີ້ ເຮົານຶກວ່າເພິ່ນບໍ່ໄດ້ຢູ່ຫຍັງ ແຕ່ເພິ່ນກໍຍັງຢູ່. ຖາມທີ່ໄປທີ່ມາວ່າແລ້ວວ່າ ຊິຖາມທີ່ໄປທີ່ມາຂອງເພິ່ນວ່າວັດນີ້ສ້າງຂຶ້ນໄດ້ຈັ່ງໃດ ແລ້ວເພິ່ນຈະເລົ່າໃຫ້ຟັງ. ສຸດທ້າຍບໍ່ເຫັນເພິ່ນທຸກຄົນເດີ. ຕອນທຳອິດວ່າຕອນເຫັນເພິ່ນຕອນຊ່ວງນັ້ນນະ ວ່າຊິຖ່າຍ ເພິ່ນບໍ່ໃຫ້ຖ່າຍເດ້ ເພິ່ນບອກບໍ່ໃຫ້ອອກສື່ ເພິ່ນບອກນະ. ແຕ່ວ່າຜົມເພິ່ນນະ ຜົມຈົນຍາວເລີຍທຸກຄົນເດີ ໜວດເຄົ້າເຕັມໝົດ. ຖືວ່າໃຜຈະຮູ້ດີແຖວນີ້ນະ.